ະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍຄະນະ ລົງເຄື່ອນໄຫວຕິດຕາມ, ກວດກາ ແລະ ປະເມີນໂຮງຮຽນຕົວແບບຄຸນນະພາບຂອງຊັ້ນລ້ຽງເດັກອະນຸບານ ທີ່ໂຮງຮຽນສີຫາວົງວິທະຍາ. ທ່ານອາຈານ ໄພເລາະ ສັງທອງ ຫົວໜ້າຂະແໜງສຶກສາກ່ອນໄວຮຽນ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍຄະນະ ສົມທົບກັບຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ລົງເຄື່ອນໄຫວຕິດຕາມ, ກວດກາ ແລະ ປະເມີນໂຮງຮຽນຕົວແບບຄຸນນະພາບຂອງຊັ້ນລ້ຽງເດັກອະນຸບານ ຂອງໂຮງຮຽນສີຫາວົງວິທະຍາ ບ້ານໂນນສະຫວັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍເປັນກຽດຕ້ອນຮັບຂອງທ່ານ ນາງ ບົວລຸນ ລິນທະວົງ ຜູ້ອຳນວຍການໂຮງຮຽນສີຫາວົງວິທະຍາ ພ້ອມດ້ວຍຄະນະ. ໃນຄັ້ງນີ້, ຜູ້ອຳນວຍການກໍໄດ້ລາຍງານສະພາບການຈັດຕັ້ງປະຕິບັດ, ຈັດການຮຽນການສອນ, ຄວາມພ້ອມໃນແຕ່ລະຕົວຊີ້ວັດຕ່າງໆ ແລະ ນອກຈາກນີ້, ທ່ານອາຈານ ກອງຄຳ ຈັນທະມັງລີ ວິຊາການສາຍລ້ຽງເດັກອະນຸບານ ກໍໄດ້ລາຍງານເພີ່ມເຕີມອີກ ຕໍ່ກັບການຈັດຕັ້ງປະຕິບັດການດຳເນີນການຮຽນການສອນຂອງຄູ, ການປະຕິບັດຫຼັກສູດໃຫ້ສອດຄ່ອງກັບກະຊວງສຶກສາທິການ ແລະ ກິລາວາງອອກ, ການປະດິດ, ການນຳໃຊ້ສື່ການຮຽນການສອນຂອງຄູ ແລະ ຂໍ້ມູນສຳຄັນອື່ນໆອີກດ້ວຍ. ຜ່ານການປະເມີນຈາກໂຮງຮຽນດັ່ງກ່າວ ແມ່ນຜ່ານຕາມຄາດໝາຍທີ່ວາງໄວ້. ພ້ອມດຽວກັນນີ້, ຜູ້ອຳນວຍການໂຮງຮຽນສີຫາວົງວິທະຍາ ຍັງໄດ້ກ່າວສະແດງຄວາມຂອບໃຈມາຍັງການຈັດຕັ້ງ ກໍຄືພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ທີ່ໄດ້ເອົາໃຈໃສ່ລົງມາຕິດຕາມ, ກວດກາ, ຊຸກຍູ້, ໃກ້ຊິດຕິດແທດໃນຂົງເຂດວຽກງານການສຶກສາ ກໍຄືໂຮງຮຽນສີຫາວົງວິທະຍາຂອງພວກເຮົາ ຈົນໄດ້ຮັບຜົນສຳເລັດໃນການສ້າງໂຮງຮຽນຕົວແບບຄຸນນະພາບໃນຄັ້ງນີ້.